ສະບາຍດີເນາະເພື່ອນໆທຸກຄົນ, ສຳລັບຄລິບນີ້ແມ່ນເປັນຄລິບທີ່ແອດມິນຈະມາແນະນຳວິທີການແກ້ໄຂບັນຫາເນາະ ກໍລະນີທີ່ວ່າໂທລະສັບຂອງເຮົານະ ເຮົາໂທຫາຄົນອື່ນບໍ່ໄດ້ ຫຼືວ່າຄົນອື່ນໂທມານີ້ ເວລາເຮົາຮັບແລ້ວມັນສົນທະນາກັນບໍ່ໄດ້ ຫຼືວ່າມັນວາງສາຍເອງ ຫຼືວ່າມັນວ່າໃຫ້ເຮົາອັບເດດອັນຊັ້ນອັນຊີ້ແຫຼະເນາະທຸກຄົນເນາະ. ຫຼືບໍ່ກໍບາງທີເຮົາຮັບແລ້ວມັນບໍ່ໄດ້ຫັ້ນນະເນາະ. ວິທີແກ້ກໍຄື ຕົວຢ່າງເນາະ ເຮົາມາເບິ່ງຕົວຢ່າງ ເຮົາມາເບິ່ງຕົວຢ່າງໃນໂທລະສັບເຄື່ອງໜຶ່ງເນາະ. ບາງຄັ້ງນີ້ມັນຈະເຕືອນເດ້ທຸກຄົນເນາະ, ບາງຄັ້ງມັນຈະເຕືອນ ບາງຄັ້ງນີ້ເວລາເຮົາໂທຫານີ້ ມັນຊິບອກວ່າໃຫ້ເຮົານີ້ອັບເດດແອັບພລິເຄຊັນອີ່ຫຍັງນີ້ແຫຼະເນາະທຸກຄົນເນາະ. ແຕ່ວ່າໂຕນີ້ມັນບໍ່ແຈ້ງເຕືອນໃຫ້ເຮົານີ້ ກໍບໍ່ເປັນຫຍັງເນາະທຸກຄົນເນາະ. ກໍລະນີທີ່ວ່າໂທລະສັບໃຜຫັ້ນນະ ພໍ້ບັນຫາ ແລ້ວບໍ່ຮູ້ວິທີຊິແກ້ໄຂເນາະ ບໍ່ຈັກຊິເຮັດ ເວົ້າງ່າຍໆຊະເນາະ, ໂດຍສະເພາະແມ່ນຜູ້ເຖົ້າຜູ້ແກ່ເຮົາຫັ້ນນະ ແລ້ວກະບາງຄົນນີ້ເຂົາອາດຈະບໍ່ເປັນເນາະ. ວິທີແກ້ໄຂເບື້ອງຕົ້ນກໍງ່າຍໆທຸກຄົນເນາະ, ຂໍພຽງແຕ່ເຮົາມີແອັບນີ້ ໂຕນີ້ນີ້ ແອັບ Play Store ເນາະ ແອັບ Play Store ສຳລັບຄົນທີ່ວ່າໃຊ້ Android ເດີ. ແລ້ວກະສຳລັບຄົນທີ່ວ່າມີອີເມວວ່າຊັ້ນຊະເນາະ ແບບເຮົາບໍ່ຈຳເປັນຕ້ອງໄປແກ້ຢູ່ຮ້ານຫັ້ນນະ ເຮົາມາແກ້ເອງ ບໍ່ເສຍເງິນໃຫ້ຮ້ານເຂົານະ. ແລ້ວກະໃຫ້ເຮົາກົດຢູ່ໂປຣໄຟຢູ່ເທິງນີ້ ແລ້ວເຮົາມາເລືອກທີ່ຄຳວ່າຈັດການ ແລະ ອຸປະກອນນີ້ ຄລິກທີ່ຄຳວ່າການອັບເດດ ນີ້ ເຮົາມາເລືອກເບິ່ງເນາະ. ສ່ວນຫຼາຍແລ້ວມັນຈະຂຶ້ນເຟສບຸກເນາະ, ສົມມຸດວ່າຄືເຟສບຸກນີ້ ມັນໃຫ້ເຮົາອັບເດດ ເຮົາກໍອັບເດດທຸກຄົນ ເພາະວ່າມັນເປັນເວີຊັນເກົ່າ ແລ້ວໃຫ້ເຮົາມາອັບເດດເວີຊັນໃໝ່. ແລ້ວກໍ Messenger ເດ້ Messenger ມັນກໍເຕືອນຄືກັນນີ້. ສາເຫດທີ່ວ່າເຮົາບໍ່ອັບເດດ Messenger ເວີຊັນໃໝ່ນີ້ແຫຼະ ມັນຈຶ່ງ ເວລາເຮົາໂທ ຫຼືວ່າເຂົາໂທມາແລ້ວເຮົາຮັບບໍ່ໄດ້ເນາະ, ກໍໃຫ້ເຮົາອັບເດດຄືເກົ່າເນາະທຸກຄົນເນາະ. ນະ ອັນນີ້ວິທີທີໜຶ່ງ. ແລ້ວກໍວິທີທີສອງ ກໍລະນີທີ່ວ່າບາງຄົນມີແອັບ Play Store ຢູ່ ແຕ່ວ່າເວລາເຮົາຊິກົດເຂົ້າແລ້ວມັນໃຫ້ເຮົານີ້ສະໝັກອີເມວ ຫຼືວ່າລົງຊື່ເຂົ້າເນາະ, ແຕ່ວ່າເຮົາບໍ່ມີອີເມວ ກໍມີວິທີແກ້ໄຂເດີທຸກຄົນເດີ. ວິທີແກ້ໄຂກໍຄືເຮົາເຂົ້າມາທີ່ແອັບນີ້ Google Chrome ນີ້ແຫຼະທຸກຄົນ Google Chrome ນີ້ ຄົ້ນຫາຄຳວ່າ Messenger ຂຽນເປັນພາສາອັງກິດເອົາເດີທຸກຄົນເດີ. Messenger APK ເນາະ APK ເວັບໂຕນີ້ທຸກຄົນ ເວັບນີ້ Uptodown ນີ້ ໂຕນີ້ເນາະ ນີ້ ມັນຈະບອກວ່າ Messenger ສຳລັບ Android ນະ ດາວໂຫຼດ APK ມັນຈະມີເວີຊັນລ່າສຸດຄືກັນທຸກຄົນ. ກໍເຮົາດາວໂຫຼດເປັນ APK ເນາະ. ອັນນີ້ກໍລະນີທີ່ວ່າ ຄົນທີ່ວ່າບໍ່ມີອີເມວຫັ້ນນະ ເຮົາສາມາດໃຊ້ວິທີນີ້ໄດ້. ເມື່ອມັນຂຶ້ນແບບນີ້ແລ້ວນີ້ ກໍໃຫ້ທຸກຄົນນີ້ເລື່ອນນີ້ ເລື່ອນຫາຄຳວ່າ ເລື່ອນຫາຄຳວ່າດາວໂຫຼດເວີຊັນລ່າສຸດນີ້ທຸກຄົນ ກໍຄືໂຕນີ້ຫັ້ນແຫຼະ. ກໍລະນີວ່າເຮົາບໍ່ອັບໂຫຼດ ຫຼືວ່າອັບເດດຢູ່ໃນ Play Store ຫັ້ນນະ. ກໍໃຫ້ເຮົາດາວໂຫຼດປົກກະຕິຫັ້ນແຫຼະທຸກຄົນ. ການດາວໂຫຼດຢູ່ໃນ Google Chrome ນີ້ມັນເປັນ APK ເນາະ ເຮົາຕ້ອງໄປຕິດຕັ້ງເອົາເນາະ ບໍ່ແມ່ນວ່າມັນຊິເຂົ້າໃນເຄື່ອງເລີຍ ຫຼັງຈາກທີ່ວ່າເຮົາດາວໂຫຼດແລ້ວ ຄືກັບເຮົາດາວໂຫຼດຢູ່ໃນ Play Store ຫັ້ນເນາະ. ລໍຖ້າມັນກ່ອນເດີທຸກຄົນເດີ. ນີ້ໆ ມັນຂຶ້ນແບບນີ້ ກໍໃຫ້ເຮົາກົດໂຕຂຽວໆນີ້ ດາວໂຫຼດນີ້. ມັນຂຶ້ນແບບນີ້ກໍໃຫ້ດາວໂຫຼດຕໍ່ໄປເນາະ. ແລ້ວກໍເຮົາມາເຂົ້າເບິ່ງນີ້ ສາມເມັດ ຫຼືວ່າສາມຈ້ຳຢູ່ເທິງນີ້ ແລ້ວກໍເລືອກທີ່ຄຳວ່າດາວໂຫຼດ. ນີ້ ກໍລໍຖ້າເນາະ ຖ້າຫາກວ່າມັນດາວໂຫຼດສຳເລັດ ຫຼືວ່າດາວໂຫຼດເຕັມແລ້ວ ເຮົາຈຶ່ງໄປຕິດຕັ້ງມັນ. ອັນນີ້ເນາະ ຫຼັງຈາກທີ່ວ່າເຮົາດາວໂຫຼດແອັບພລິເຄຊັນມາແລ້ວ ກໍໃຫ້ເຮົາມາເປີດເລີຍເນາະ ກົດເປີດ ຫຼືວ່າກົດຕິດຕັ້ງ ເລືອກທີ່ຕົວນີ້ເດີ ເປັນໂປຣແກຣມນີ້. ກໍເປີດ ມັນເປີດບໍ່ໄດ້ ເພາະວ່າມັນເດ້ງເຂົ້າຢູ່ໃນແອັບ SHAREit ນະ ແອັບສົ່ງວິດີໂອນະ. ຄັນມັນເປີດບໍ່ໄດ້ ກໍໃຫ້ເຮົາເລືອກທີ່ຄວາມຈຳເຄື່ອງ ຫຼືວ່າຕົວຈັດການໄຟລ໌ນີ້ເດີທຸກຄົນເດີ. ກໍມາເລືອກທີ່ຄຳວ່າແອັບພລິເຄຊັນ ນີ້ແອັບທີ່ເຮົາດາວໂຫຼດມາເນາະ ເວີຊັນໃໝ່ນີ້ ປຶບ ແລ້ວກໍເລືອກຕົວນີ້ເບິ່ງ ເລືອກຕົວນີ້ແລ້ວກໍມາຕິດຕັ້ງເອົາເນາະ ແລ້ວກໍມາຕິດຕັ້ງເອົາແບບນີ້. ເມື່ອເຮົາຕິດຕັ້ງແອັບແລ້ວ ກໍໃຫ້ເຮົາມາເປີດເລີຍ ຫຼືວ່າກົດສຳເລັດກໍໄດ້ທຸກຄົນ ແຕ່ວ່າເຮົາມາລອງເປີດເນາະ. ແລ້ວກະມັນຊິເຂົ້າແອັບປົກກະຕິຫັ້ນແຫຼະທຸກຄົນເນາະ ແລ້ວມາເນາະ ແລ້ວເຮົາມາລອງເບິ່ງຢູ່ໃນແອັບ Play Store ເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຕິດຕັ້ງຜ່ານ APK ຫຼືວ່າແອັບພລິເຄຊັນເນາະທຸກຄົນເນາະ ເຮົາດາວໂຫຼດມາຫັ້ນນະ ວ່າມັນຍັງຂຶ້ນຄຳວ່າອັບເດດໃຫ້ເຮົາຫຼືບໍ່. ເນັດຊ້າເດີທຸກຄົນເດີ. ປົກກະຕິນີ້ເວລາເຮົາຕິດຕັ້ງແລ້ວ ມັນຈະບໍ່ຂຶ້ນອັບເດດໃຫ້ເຮົາດອກແບບນີ້ນະເນາະ ເພາະວ່າເຮົາດາວໂຫຼດແອັບ ຫຼືວ່າເຮົາດາວໂຫຼດເວີຊັນມາໃໝ່ເດີທຸກຄົນ. ດຽວມາເບິ່ງເວີຊັນກໍໄດ້ວ່າເວີຊັນຫຍັງ. ສຳລັບວິທີແກ້ໄຂບັນຫາເຟສບຸກ ຫຼືວ່າເມັດເຊັນເຈີໝົດອາຍຸ ກໍງ່າຍໆພຽງເທົ່ານີ້ເນາະທຸກຄົນເນາະ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລກົດແຊເນາະ ເພື່ອໃຫ້ຄົນອື່ນໄດ້ເຫັນຄລິບນີ້ນຳເນາະ. ຂໍຂອບໃຈ.